ວາມຫວັງອັນລິບຫຼີ່ ຕອນນີ້ມີຄວາມຫວັງເຕັມປ່ຽມ ຫຼັງຈາກມີຜູ້ເຖົ້າມາໃຫ້ຂໍ້ມູນເພີ່ມຄວາມໝັ້ນໃຈວ່າສອງຄົນນັ້ນຢູ່ຫ່າງອອກໄປຈາກຫ້າຄົນພຽງແຕ່ປະມານ 5 ແມັດເທົ່ານັ້ນ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ກັນຄລິບນີ້ ຫຼັງຈາກທີມສຳຫຼວດເນາະ ປາກປ່ອງຜະໜັງດ້ານບົນຂອງຖ້ຳ ໄປເຄາະສົ່ງສັນຍານ ແລ້ວກໍມີຄວາມໝັ້ນໃຈເປັນເວລາ 2 ວັນຕິດ ທ່ານຜູ້ຊົມ FC ແຟນຄລັບ ທາງທີມງານກູ້ໄພໄທລາວກໍເອີ້ນຜູ້ເຖົ້າຊາວບ້ານ ເຊິ່ງເປັນຜູ້ຊ່ຽວຊານ ເຊິ່ງເປັນຜູ້ຮູ້ເບື້ອງລຶກຕື້ນລຶກໜາບາງຂອງຖ້ຳແຫ່ງນີ້ດີ ອອກມາໃຫ້ຂໍ້ມູນໂດຍການແຕ້ມແຜນຜັງກັບມານັດ ແລ້ວກະອີກຜູ້ໜຶ່ງກໍຊື່ວ່າອາຈານຫຍັງເນາະ ຂ້ອຍລືມຊື່ແລ້ວ ນໍລະເສດເນາະ ອາຈານນໍລະເສດ ຫຼືວ່າອັນນ່າ ອີ່ຫຍັງເກາະ ຕອນລາວໄປເຈີຫ້າຄົນ ລາວເອີ້ນວ່າຫຍັງເກາະ ລືມຊື່ລາວແລ້ວ ຕອນນັ້ນນະ. ມື້ວານນີ້ ຫຼັງຈາກທີ່ພໍ່ເຖົ້າຄົນນັ້ນພາອາຈານຕິງລີຂຶ້ນໄປເລາະຫຼັງຄົງຫຼັງເຂົາ ໄປເລາະເບິ່ງຕານ້ຳເຂົ້າ ໄປເລາະເບິ່ງບ່ອນນ້ຳອອກລຽບຮ້ອຍແລ້ວ ມື້ວານນີ້ມານັ່ງກັບກູ້ໄພໄທລາວ ມາໃຫ້ຂໍ້ມູນທີ່ສຳຄັນທີ່ສຸດ ແຕ້ມແຜນຜັງຂອງຖ້ຳໃໝ່ ທ່ານຜູ້ຊົມເອີຍ ແຕ້ມແຜນຜັງຂອງຖ້ຳໃໝ່ ຈາກເດີມນີ້ເຮົາກໍຈະຮູ້ລາຍລະອຽດກ່ຽວກັບຫ້າຄົນຢູ່ ຫຼັງຈາກນັ້ນແຕ້ມຖັດຈາກຫ້າຄົນໄປ ບ່ອນໃດມີນ້ຳຂັງ ບ່ອນໃດເປັນໂພນ ບ່ອນໃດເປັນສະໂລບ ແລະບ່ອນໃດເປັນບ່ອນທີ່ເຂົາເຈົ້າຄວນຈະຢູ່ທີ່ສຸດ ວ່າຊັ້ນເດ ຈົນເອົາພໍ່ເຖົ້ານັ້ນມາໃຫ້ຂໍ້ມູນ ແລະມາອະທິບາຍແຕ້ມອອກມາ ເຊິ່ງຈຸດທີ່ພໍ່ເຖົ້ານັ້ນບອກວ່າເປັນຫ້ອງໂຖງໃຫຍ່ ມີຄວາມສູງ ມີໂພນສູງ ນ້ຳບໍ່ມີວັນທີ່ຈະຖ້ວມໄດ້ ມັນໄປໃກ້ຄຽງກັນກັບ 2 ມື້ກ່ອນທີ່ທີມໂຮຍສະລິງໂລຍໂຕລົງໄປເຄາະຜະໜັງຖ້ຳ ແລ້ວມີການເຄາະຕອກ ມັນເປັນຕົງຈຸດດຽວກັນ ທ່ານຜູ້ຊົມເອີຍ. ໃນເມື່ອມັນຕົງຈຸດດຽວກັນ ໂອກາດທີ່ຈະເຂົ້າໄປຖືກຈຸດ ໂອກາດທີ່ຈະເຂົ້າໄປນຳຕົວ ບໍ່ຜິດພາດ ບໍ່ຜິດດ່ຽງ ນັ້ນກໍມີໂອກາດສູງ ແລະທີ່ສຳຄັນຄືຫ້ອງໂຖງທີ່ສອງຄົນຢູ່ ຫ່າງຈາກອັນນ່າ ບ່ອນຫ້າຄົນຢູ່ນະ ພຽງປະມານແຕ່ 5 ແມັດ 6 ແມັດເທົ່ານັ້ນ ທ່ານຜູ້ຊົມ 5-6 ແມັດກະຊິເທົ່າໃດ ທ່ານຜູ້ຊົມເອີຍ. ແຕ່ວ່າເປັນຫຍັງເຂົາຈຶ່ງບໍ່ໄດ້ຍິນສຽງກັນ? ຜະໜັງຖ້ຳມັນກວ້າງປະມານ 5 ແມັດ ມັນກໍເລີຍບໍ່ໄດ້ເຮັດໃຫ້ສອງຄົນນັ້ນບໍ່ໄດ້ຍິນສຽງທີ່ກຸ່ມນີ້ພະຍາຍາມໄປເອົາຫ້າຄົນອອກມາ ເພາະມັນຕ້ອງໄດ້ມຸດນ້ຳລົງໄປ ມັນເປັນລັກສະນະສະໂລບແນວນີ້ນະ ຕ້ອງໄດ້ມຸດແອ່ນໂຕແນວນີ້ຂຶ້ນໄປ ມັນມີນ້ຳຂັງ ໄລຍະທາງ 5-6 ແມັດ ມັນເຮັດໃຫ້ສອງຄົນນັ້ນບໍ່ຮູ້ໜ້າຮູ້ຫຼັງແຫຼະ. ແຕ່ວ່າຫ້ອງໂຖງຂອງສອງຄົນຢູ່ນັ້ນ ໄດ້ຍິນວ່າກວ້າງຂວາງກວ່າຫ້ອງໂຖງຂອງຫ້າຄົນຢູ່ ເພາະສະນັ້ນໂອກາດທີ່ເຂົາຈະປອດໄພນັ້ນກໍຖືວ່າຍັງມີສູງ ແລະທີ່ສຳຄັນເຮັດໃຫ້ກູ້ໄພໄທລາວໝັ້ນອົກໝັ້ນໃຈກໍຄື ປາກປ່ອງທີ່ໂຮຍໂຕລົງມານະ ເຄາະຊື່ກັນຕົງເປະເລີຍ ທ່ານຜູ້ຊົມ FC ແຟນຄລັບ. ຫຼັງຈາກໃຫ້ຂໍ້ມູນແຕ້ມແຜນຜັງອອກມາ ກໍເລີຍມີຄວາມໝັ້ນອົກໝັ້ນໃຈວ່າ ອາດຈະຢູ່ນີ້ ຍັງບໍ່ໃຊ້ຄຳວ່າ 100% ອາດຈະຢູ່ນີ້. ແຕ່ເບິ່ງສີໜ້າທ່າທາງຂອງກູ້ໄພໄທລາວນະ ເຫັນແລ້ວແຫຼະ ເຫັນແວວຕາ ເຫັນແວວຕາລຽບຮ້ອຍແລ້ວໃດ໋ ຈຶ່ງເຮັດໃຫ້ມື້ວານນີ້ຕອນແລງໆໜ້ອຍໜຶ່ງເນາະ ເຫັນທີມກູ້ໄພພີ່ນ້ອງຊາວໄທ ບໍ່ວ່າຈະເປັນມານັດ ບໍ່ວ່າຈະເປັນໄອ້ປອນ ພາກັນອອກມາໂພສເຄື່ອນໄຫວ ເພາະມີຄວາມໝັ້ນໃຈແລ້ວວ່າ ພ້ອງນີ້ກໍໝາຍເຖິງມື້ນີ້ນະ ມື້ອື່ນນີ້ວ່າຊັ້ນເດ ຂໍເອີ້ນລວມທີມຕູນດ່ວນເມືອງລ່ອງແຈ້ງທັງຫຼາຍ ໝາຍຄວາມວ່ານອກຈາກສອງສາມຄົນທີ່ມາຊ່ວຍພາລະກິດຢູ່ຫັ້ນແລ້ວ ມາໝົດເລີຍ ຊາວໜຸ່ມລ່ອງແຈ້ງວ່າຊັ້ນ ລວມທີມຕູນທັງຫຼາຍ ມາສົ່ງທ້າຍພາລະກິດກັບພວກຜົມວ່າຊັ້ນເດ ກັນຄັບ ແຮງກ້ອນສຸດທ້າຍບໍ ແຮງກ້ອນສຸດທ້າຍ ຫຼືວ່າເຮືອກກ້ອນສຸດທ້າຍ ໝາຍຄວາມວ່າຄັນເປັນໄປໄດ້ ຈະໃຫ້ພົບໃນມື້ນີ້ເລີຍ ຫຼືເອົາອອກມາມື້ນີ້ເລີຍນະ ທ່ານຜູ້ຊົມເອີຍ. ອັນນີ້ສະເພາະມານັດເດ້ ທ່ານຜູ້ຊົມ ແລະກໍຍັງມີປອນກໍອອກມາໂພສຕື່ມລາຍລະອຽດໃຫ້ທຸກຄົນໄປຊົມຄລິບວິດີໂອວິນາທີທີ່ພໍ່ເຖົ້າພື້ນບ້ານປະຈຳໝູ່ບ້ານມາໃຫ້ຂໍ້ມູນວ່າເປັນແນວໃດ ໄປຊົມພ້ອມກັນເລີຍ. ຕົງນີ້ນະ ຢ່າງນີ້ເລີຍ ວ່ານ້ຳມັນຂັງ ບ່ອນນີ້ມີນ້ຳມັນ ມີນ້ຳ ນ້ຳເບິດໄດ້ ນີ້ດູເລັກນະ ມີນ້ຳ ລະຂຶ້ນມານີ້ລະມີໂພງ ມີໂພງຂຶ້ນ ລະມີນ້ຳອີກ ອັນນ້ຳອີກນີ້ 10 ເມດ ໄປລະ ອັນນີ້ໂພງແຫ້ງ ໂອເຄ ຈຸດເຂົາຢູ່ມັນຢູ່ເທິງນີ້ ຄິດວ່າ ຄິດວ່າ ເຂົາຈະຢູ່ຂ້າງບົນ ໂພງນີ້ເປັນປ່ອງສຸນຍາກາດ ໜ້າຈະນ້ຳເຕັມນະທີ່ຈະບອກ ມັນເປັນໂຖງອັບ ໂຖງໜຶ່ງເຮົາເນີ້ຍ ຄືຕົງເນີ້ຍ ມັນສູງໄໝ? ຕົງນີ້ສູງໄໝ? ສູງ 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 ຢືນໄດ້ໄໝ? ຢືນໄດ້ ແຂນໄດ້ປະ? ໄດ້ ໄດ້ ຍົກມືໄດ້ໄໝ? ໄດ້ ໄດ້ ແຕ່ມີເນີນ ຄິດວ່າແຫ້ງ ມີເນີນ ຄິດວ່າແຫ້ງ ມີນ້ຳ ແຕ່ຕອນເຮົາໄປມັນແຫ້ງເນາະ ບໍ່ມີ ແຕ່ມັນມີຢູ່ນີ້ ມັນມີຢູ່ນີ້ ອໍ ທີ່ພັກທີສອງ ໂອເຄ ແສດງວ່າພັກໄດ້ ແຕ່ວ່າພັກໄດ້ ເຮົາຄິດຢູ່ນີ້ ແລ້ວຖ້າຄິດຈາກນີ້ໄປອີກ ສົມມຸດວ່າໄມ່ຢູ່ນີ້ແລ້ວ ມີໄປໄດ້ອີກ ລົງ ລົງໄປພຸ້ນອີກ ອໍ ລົງຫັ້ນຄືຊິມີແຕ່ນ້ຳຖ້ວມເລີຍ ຄັນລົງໄປຫັ້ນ ມີນ້ຳ ແຕ່ວ່າສອງຄົນນີ້ເຂົາຮູ້ວ່ານ້ຳຂຶ້ນມາແລ້ວ ເຂົາຕ້ອງມາຢູ່ໂພງຕົວນີ້ ຢູ່ນີ້ແຫຼະ ເຂົາຕ້ອງຮູ້ວ່ານ້ຳຂຶ້ນ ເຂົາບໍ່ຢູ່ ກ່ອນນ້ຳຊິເຕັມ ບ່ອນເຂົາເຈົ້າຢູ່ເຮັດນັ້ນນະ ເຮັດວຽກຫັ້ນນະ ເຂົາຮູ້ວ່ານ້ຳໄຫຼມາ ເຂົາຕ້ອງຂຶ້ນມາ ແມ່ນສັນຊາດຕະຍານຂອງເຂົາເຈົ້າ ຂ້ອຍເຊື່ອໝັ້ນວ່າເຂົາເຈົ້າຕ້ອງມີສັນຊາດຕະຍານທີ່ທຳມະຊາດ ເຂົາເຈົ້າຕ້ອງຂຶ້ນມາ ເຕັມບ່ອນເຂົາຢູ່ ເຂົາກໍໜີແລ້ວ ຍິ້ມໄດ້ກົວ ຍິ້ມໄດ້ ຍິ້ມໄດ້ ເອົາ ອະນຸມັດ ນ້ຳມັນກ່ອນມັນຊິມາ ອະທິບາຍດີນະຄັບທີນີ້ ໂອ້ ຄິດວ່າຈາກເນີ້ຍໄປ ຕົງນີ້ນະ ເຫັນບໍ່ FC ແຟນຄລັບທັງຫຼາຍ ພາຍໃຕ້ແຮງກ້ອນສຸດທ້າຍເນາະ ປະກາດລວມພົນຄົນລ່ອງແຈ້ງ ໄວໜຸ່ມຊາວໜຸ່ມທັງຫຼາຍ ມາຮ່ວມເຂົ້າທີມຕຸນ ເພື່ອມາຊ່ວຍເຫຼືອກູ້ໄພໄທລາວ ແລະກະຕ່າງປະເທດຈຳນວນໜຶ່ງ ແຮງກ້ອນສຸດທ້າຍ ມື້ນີ້ຕ້ອງໃຫ້ມັນຈົບ ທ່ານຜູ້ຊົມ. ຫຼັງຈາກມານັດໂພສເຄື່ອນໄຫວແລ້ວ ກະມີທັງໄອ້ປອນກະມາໂພສຕື່ມວ່າ ພรุ่ງนี้เรียนเชิญ แฮชแท็ก ตุ่นทุกตน พร้อมกันหน้าถ้ำ พรุ่งนี้เราต้องจบ ເນາະ. ເປັນຫຍັງຕ້ອງໄດ້ປະກາດວ່າຕິ ເພາະວ່າຫຍັງ 2 ມື້ທີ່ຜ່ານມາບໍ່ມີການເຄື່ອນໄຫວເຂົ້າຖ້ຳແຕ່ຢ່າງໃດ ເພາະວ່າມັນນ້ຳເຕັມປາກຖ້ຳ ເຂົ້າໄປກໍອັນຕະລາຍ ກໍເລີຍໃຫ້ທີມທີ່ລະດົມສູບນ້ຳເປັນຜູ້ສູບນ້ຳກັບທີມໂຮຍໂຕ ສອງທີມນີ້. ສ່ວນທີມຕຸນກໍໄດ້ໂອກາດລາກັບບ້ານກັບຊ່ອງ ໄປຫາລູກຫາເມຍແລ້ວບັດນີ້ ລາກັບບ້ານກັບຊ່ອງຕົນເອງ ແລ້ວກໍໄປຕ້ອນຮັບພໍ່ແມ່ ພໍ່ຜູ້ທີ່ຕິດຖ້ຳ ອ້າຍນ້ອງຜູ້ທີ່ຕິດຖ້ຳກັບບ້ານ ໜ້າຈະກິນເຂົ້າສາມັກຄີ. ແຕ່ວ່າມື້ນີ້ເຫັນປະກາດແລ້ວ ຂ້ອຍກໍຄິດວ່າທີມຕຸນກະຄົງຈະກັບມາຢ່າງຮີບດ່ວນຕອນເຊົ້າມື້ນີ້ ທ່ານຜູ້ຊົມເອີຍ ເພາະວ່າແຮງກ້ອນສຸດທ້າຍຕາມທີ່ມະນັດເພິ່ນບອກມື້ວານນີ້ ໂອ້ ກະຫຼາຍສິ່ງຫຼາຍຢ່າງທີ່ມັນເກີດຂຶ້ນ ມີທັງເລື່ອງດີ ມີທັງເລື່ອງທີ່ບໍ່ດີເນາະ. ເລື່ອງດີກໍຄືວ່າໄດ້ຂໍ້ມູນຂ່າວສານທີ່ມັນຕົງກັນກັບທີມສຳຫຼວດທາງດ້ານບົນຖ້ຳ. ອັນຂ່າວທີ່ບໍ່ຄ່ອຍດີກໍຄືຊ່ຽວຊານໄດ້ຖອນໂຕກັບໄປ ຍັງເຫຼືອແຕ່ພີ່ນ້ອງລາວໄທກັບ ໜ້າຈະຍັງເຫຼືອກັບສິງກະໂປ ມາເລເຊຍບໍ ກັບຍີ່ປຸ່ນບໍ ທ່ານຜູ້ຊົມ. ຢ່າງໜ້ອຍໆກໍຍັງມີຍີ່ປຸ່ນຢູ່ຄຽງຂ້າງ. ຄັນສຸດບໍ່ມີອີ່ຫຍັງ ກູ້ໄພໄທລາວສອງອ້າຍນ້ອງກໍ ຂ້ອຍຄິດວ່າເຮັດໄດ້ ມາເຖິງຈຸດນີ້ແລ້ວຂ້ອຍຄິດວ່າເຮັດໄດ້ເນາະ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ກໍມາເຮັດຄລິບໜຶ່ງເພື່ອຢາກໃຫ້ພີ່ນ້ອງທັງສອງຟາກຝັ່ງນ້ຳຂອງ ສົ່ງກຳລັງແຮງໃຈໄປໃຫ້ກູ້ໄພໄທລາວ ແລະກະຍັງຕ່າງປະເທດອີກສອງສາມປະເທດ ໃຫ້ເຂົາເຈົ້າມີກຳລັງຈິດກຳລັງໃຈ ບຶກບືນຝ່າຟັນສູ້ຊົນໃຫ້ປິດຈັອບໃຫ້ມັນໄດ້ມື້ນີ້ ແລະກະໃຫ້ເຂົາເຈົ້າກັບບ້ານຢ່າງຮີບດ່ວນ ເພາະວ່າເວລາກໍຫຼາຍມື້ ທັງຄອບທັງຄົວກໍຄອງຄອຍລໍຖ້າແລ້ວໄດ໋ທ່ານຜູ້ຊົມ. ລູກໃຜໃຜກໍຮັກຫັ້ນລະທ່ານຜູ້ຊົມເນາະ ຄອບຄົວໃຜຄອບຄົວໃຜກໍຮັກ. ເພາະສະນັ້ນແລ້ວກໍຂໍວິງວອນໃຫ້ມັນຈົບພາລະກິດມື້ນີ້ຮີບດ່ວນ ໃຫ້ທຸກຄົນໄດ້ກັບບ້ານດ້ວຍຄວາມປອດໄພ ມາສົ່ງກຳລັງໃຈເຮືອກສຸດທ້າຍສອງຟາກຝັ່ງແມ່ນ້ຳຂອງ. ສຳລັບຄລິບນີ້ກໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.